ໜອງແຫ້ງແລ້ວ. ດຽວຕອນນີ້ນ້ອງຕາຍຊິພາຍ່າງຣີວິວໜອງ. ສະບາຍດີ ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕາຍສາວລາວຄືເກົ່າເດີພີ່ນ້ອງ. ຕອນນີ້ນ້ອງຕາຍກໍຢູ່ທີ່ໜອງເນາະພີ່ນ້ອງເນາະ, ຊິມາກາງແຫ້ວເອົານົກເນາະ. ບອກເອິກວ່າເພິ່ນຊິພາມາກາງແຍງຢູ່ໜອງພີ່ນ້ອງ. ອັນນີ້ທາງຫຼັງນ້ອງຕາຍນີ້ກໍຄືຊິເປັນໜອງເນາະພີ່ນ້ອງ, ເປັນໜອງ ໜອງມັນກໍບົກແດ່ແຫຼະ. ດຽວມາເບິ່ງກັນວ່າຊິກາງນົກ ວິທີກາງນົກນີ້ຊິກາງແບບໃດເນາະ. ແຍງ ກາງແຍງ. ສ່ວນນີ້ມັນແຫ້ງແດດ ມັນກໍຊິມີຫຼາຍແດ່ຈັກໜ່ອຍພີ່ນ້ອງ. ຕອນນີ້ກໍນ້ອງອ້ຳກຳລັງຍ່າງມາເລີຍເນາະ. ສະບາຍດີແດ່ຕິ. ສະບາຍດີ. ມາແຕ່ໃສ? ມາແຕ່ນາ. ມາແຕ່ນາ. ຕື່ນນອນແມ່. ໂອ້ ມາເບິ່ງກັນເນາະພີ່ນ້ອງ ວ່າເຮົາຊິກາງແຍງໄດ້ຫຼືບໍ່ໄດ້ເນາະ. ນີ້ຕອນນີ້ໜອງມັນກໍແຫ້ງແດງແລ້ວເດ້ນີ້ພີ່ນ້ອງ. ໂອ້ຍ ເໜື່ອຍເຫຼືອເກີນ. ໂອ້ຍ ຊິມາເອົາຫຍັງມື້ນີ້? ສະບາຍດີເລີຍ. ສະບາຍດີພີ່ນ້ອງ, ມື້ນີ້ຊິມາຫາຢູ່ຫາກິນພີ່ນ້ອງເນາະ ຕາມທຳມະຊາດ. ລັກນົກພີ່ນ້ອງນີ້ ໃຜແດ່ເຄີຍເຫັນ ໄຕ່ແຍງ. ໃສ່ຈັກອັນ? ໃສ່ສອງອັນ. ຕອນນີ້ຍັງໄປຕັດໄມ້ໄຜ່ຢູ່ຜູ້ໜຶ່ງ. ໂອ້ ພີ່ນ້ອງ ໜອງແຫ້ງແລ້ວ. ດຽວຕອນນີ້ນ້ອງຕາຍຊິພາຍ່າງຣີວິວໜອງ. ມື້ນີ້ກໍມາເລ່ນໜອງເດີຈ້າ. ນ້ຳກໍແຫ້ງເບິດແລ້ວພີ່ນ້ອງເອີຍ. ອັນນີ້ຊິແມ່ນຜືແລ້ວພີ່ນ້ອງ, ຜືທີ່ມັນຢູ່ໜອງຫັ້ນເນາະ, ຜືອັນເຂົາຈະເອົາໄປສານເຮັດຕາດຫັ້ນນະ. ໂອ້ ນ້ຳບົກເບິດ. ໂອ້ ມາຫາປາໂລດຈັ່ງຊິໄດ້ເວີຍ, ບໍ່ໄດ້ມາກວດປາໂລດບາ. ນີ້ ເອົາຕິພີ່ນ້ອງ, ຄືວ່າບໍ່ຜ່ານເຫັນນົກເຫັນໜູເນາະ, ມັນໄປໃສເບິດແຕ່ນົກໜູນີ້. ນີ້ເນາະ ບັນຍາກາດແຖວໜອງ. ອ້ຳ ອ້ຳ ມາພີ້ ອ້ຳ ໄປ. ອັນນັ້ນຊິແມ່ນຜີປາສາດພີ່ນ້ອງ. ດຽວໄປເບິ່ງບ່າວເອິກວ່າເພິ່ນຊິໄດ້ຫຼືບໍ່ໄດ້ເນາະ. ໄປ ນ້ອງອ້ຳພາຍ່າງເລາະຣີວິວແດ່. ນີ້ກໍຊິເປັນນານ້ອງອ້ຳໄດ໋ນີ້ພີ່ນ້ອງ ທ່ານນີ້. ໄປ ສາຍຕູດໄດ໋ນີ້. ໄປ ຣີວິວໜອງນີ້ແຫຼະ. ນີ້ກໍຊິເປັນໜອງເນາະ ທີ່ມີຜື ມີຜື ມີນ້ຳບາດຊິ. ອ້ຳ ປົບຂາໂດນຍັງຢູ່ບໍ່ຢູ່ຫັ້ນ? ນີ້ເນາະພີ່ນ້ອງ, ສ່ວນອັນນີ້ກໍເຂົ້າລະດູແຫ້ງແລ້ງເດ້ ໜອງສະໂອກໍໄດ້. ມາງົມປາເດີທຸກຄົນ. ປານຳເຂົ້າກັນ. ປາ ໂອ້ ອ້ຳ ກຸ້ງບໍ່ເດ້ອັນນະ. ແມ່ນ ແມ່ນບໍ່? ແມ່ນ ກຸ້ງ. ແມ່ນບໍ່? ເອີຍ ໝື່ນເນາະພີ່ນ້ອງ. ນີ້ທຸກຄົນ ຊິພາມາເບິ່ງກົບກະໂດນ ແຕ່ຄາວແຕ່ກີ້ພາກັນຫຼິ້ນເນາະທຸກຄົນ. ຂຶ້ນເດັ່ນເນາະ. ຫຼິ້ນຈົນໂສ້ງຂາດພຸ້ນແຫຼະ. ໂອ້ ດຽວນີ້ມັນໃຫຍ່ແລ້ວເນາະ. ດຽວນີ້ໃຫຍ່ແລ້ວ ຫຼິ້ນຕັ້ງແຕ່ນ້ອຍ. ປ້າ ອ້ຳ ກູວ່າສອນຢູ່ນີ້ ຄືຊິມີອ້ຳ. ມີ ມີບໍ່? ເປັນຕາຢາກສອນເນາະ. ເບິ່ງແດ່ ຍິບໆຢູ່ພຸ້ນ ນ້ອງມັນຂອນ ມີເຫັນແລ້ວກູວ່າ. ນີ້ເນາະພີ່ນ້ອງ ໜອງແຫ້ງເບິດ. ໄປ ໄປເບິ່ງບ່າວເອິກເອົານົກປະ. ໄປຫາເບິ່ງບ່າວເອິກເອົານົກເອົາໜູເນາະ. ນີ້ແຫຼະ ບ້ານເຮົາກໍສ່ຳບ້ານເຮົານີ້ແຫຼະ ມັນແຫ້ງມັນແດດ. ອັນນີ້ມັນໜອງສະໂອເດ້. ໂອ້ຍ ແຕ່ຄາວແຕ່ກີ້ເຂົາເຈົ້າມາສອນຢູ່ນີ້ແຫຼະພີ່ນ້ອງເອີຍ. ມາສອນຢູ່ນີ້ກໍຫຼາຍໆ ຫຼາຍເດ້. ບໍ່ແລ້ວ ກູຊິໄປຍ່ຽງຈີ່ນາຍໄປບໍ່ອ້ຳ ແຖວຫົວນາ ໄປຈັບແມງຈີ່ນາຍ ນາແຊະ ມີແລ້ວເວີຍ. ເອົາແລ້ວ ກູຢ້ານກູໄດ້ມາຂວດປາໂດດຢູ່ມື້ອື່ນນີ້ ຜູ້ດຽວກູນີ້. ຊົງຊິມີເນາະ ອ້ຳ ມຶງມາບໍ່? ກູນີ້ໄດ້ຊິໂລະ ມື້ນີ້ກູກໍຍັງໄປງຸມຫອຍເຊະ. ໂອ້ ງຸມຢູ່ເຊະພຸ້ນ ມືກູເປື້ອນເບິດ ຢູ່ເຮືອນອີນີ້ນະຫັ້ນແຫຼະ. ເນາະ. ບ່າວໂອເພິ່ນກຳລັງເອົາແຍງ ຕຽມກາງແຍງ. ຂ້ອຍຢ້ານຂ້ອຍໄດ້ມາຂວດປາລົດເດີພີ່ນ້ອງເອີຍ ມື້ອື່ນນີ້. ຖ້າເບິ່ງໂລດ ຄັນບໍ່ເຊື່ອ ກູຊິເອົາຄຸເອົາສະວິງມາຂວດປາລົດຜູ້ດຽວກູນີ້. ນີ້ ນີ້ບ່າວເອິກເນາະ. ອຳ ໄປເອົາລົດໄປ ອຳ. ນີ້ເນາະ ນີ້ບໍ່ແຍງບ່າວເອິກ ແຍງທີ່ຊິໃສ່ຫານົກໃນມື້ນີ້ເນາະພີ່ນ້ອງ. ໄປອຳປະ ໄປເອົາ. ໄປເບິ່ງນ້ອງເດີ ໄປເບິ່ງນ້ອງ. ບ່າວເອິກຢ້ານລົດເສຍ ອັນນີ້ເຂົາມອດລົດ. ເອົາໄປເບິ່ງ ກູຊິຫຍິກຫູມັນໂດດ. ນ້ອງອຳນີ້ກະ ນ້ອງອຳນີ້ເຈົ້າຢູ່ແຕ່ນາຕະຫຼອດບໍ່? ແມ່ນ ເພາະວ່າອີກສອງສາມ ອຳ ມຶງຄືຈ່ອຍລົງວະດຽວນີ້? ບໍ່ໄດ້ ບໍ່ຄ່ອຍກິນເຂົ້າ. ບໍ່? ມຶງບໍ່ກິນເຂົ້າແລງບໍ່? ກິນ ແຕ່ວ່າບາງມື້ກໍກິນ ມື້ກໍກິນນິດໜຶ່ງ. ເບິ່ງ ກູກໍຊິລົດຄືກັນ ໄປຫາຫຼິ້ນວຽງຈັນ. ແຕ່ວ່າປີນີ້ບໍ່ຄ່ອຍມີປາລົດນະ ແຕ່ລະປີບໍ່ໄດ້ຫຼາຍ. ໂອ້ຍ ບັກບອນໄດ້ມື້ນັ້ນເດ ນ້ອງເບິ່ງມາຂວດ ຄັນຊິບໍ່ໄດ້ໂດດ. ກູນີ້ນະຊິມາຂວດມື້ອື່ນຜູ້ດຽວ ກູຖ້າເບິ່ງ ໃຜບໍ່ມາກູກໍຊິມາໂລດ. ລົດຫຸ່ນໃສ່ບຸນບ້ານບໍ່ອະ? ບໍ່ໄດ້ໃສ່ນຳເຂົາແດ່ຈັກໜ້ອຍ. ເຂົາວ່າມີລຳບອກນຳໃດ໋. ລາວຈະເລີນ ລາວຈະເລີນ ລາວຈະເລີນ. ໂອ້ຍ ລຳບອກຜູ້ບ່າວຄົນນີ້ ລາວຈະເລີນ. ໂອ້ ລຳບອກບໍ່ແມ່ນ. ໂອ້ ໂອ້ ມືຄີບອດຫັ້ນແນມກູເດີ ຍິ້ມໃສ່ກູເດີ. ນີ້ເນາະ ນ້ອງ ໃສ່ເດີເຮີ້ຍ ໂດດເຮົາ. ໃນອຳເຂົາຂວດປາໂດດ. ນີ້ຊິເປັນຮ່ອງກັນເດືອງເນາະພີ່ນ້ອງ. ແຕ່ຂ້າວແຕ່ກີ້ມາຫາໜໍ່ໄມ້ແຖວນີ້ເດ້ ໜໍ່ໄມ້ກໍບໍ່ຢາກມີແລ້ວດຽວນີ້. ບໍ່ໄດ້ ບໍ່ໄດ້ຊັ້ນ ກູຊິລົດຫຸ່ນກ່ອນ. ລາວຈະເລີນອີ່ຫຼີບໍ່? ຜູ້ບ່າວຊິມາຕູດເຮືອນມຶງ ມຶງກໍໄປຕູດເຮືອນຄົນອື່ນນັ້ນນະ. ຮະ? ກູມີແລ້ວບ່ອນໄປ. ເບິ່ງເອົາເດີ ໃຜຊິມາບຸນບ້ານ ມັນມາ ມັນຊິໄປດີແລ້ວນີ້. ອັນນັ້ນ ຕອນເຊົ້າຊິອອກກິດດອກໄມ້ເນາະ ປະມານ 8-9 ໂມງ. ຂ້ອຍກໍຊິບໍ່ຢູ່ເຮືອນແລ້ວ ຂ້ອຍຊິໄປດີເດ້ ໄປຫາຕູດຄົນອື່ນເດ້. ສາດ ຈະແມ່ນຖືກຕິດດອກໄມ້ບໍ່ນີ້? ຕິດດອກໄມ້ເນາະທຸກຄົນ. ຖືກຕິດກັບໃຜ? ຮະ? ຖືກຕິດ ກັບພວກຜູ້ສາວເນາະ ມີແຕ່ຜູ້ສາວງາມໆເນາະທຸກຄົນ. ກູເບິ່ງມຶງນີ້ ກູກໍວ່າມຶງເວົ້າບໍ່ແມ່ນຄວາມຈິງແທ້ໆ ຄັນວ່າຜູ້ສາວງາມນີ້. ໂອ້ ນີ້ອັນດັບໜຶ່ງແລ້ວນະ. ນີ້ ກູເບິ່ງອອກແລ້ວ ອຳ ມື້ອື່ນມານຳເປັນໝູ່ກູແດ່ເດີ. ກູຊິມາຂວດປາໂດດບ່ອນນີ້. ນີ້ເນາະພີ່ນ້ອງ ຕອນນີ້ກໍຄ່ຳມືດຕື່ນຕາເດີ. ຂອບໃຈຂອບຄຸນຫຼາຍໆເດີຈ້າ ທີ່ເຂົ້າມາຮັບມາຊົມຄລິບຂອງນ້ອງຕ່າຍເນາະ. ກະຊິໄດ້ມີແຕ່ສ່ຳນີ້ແຫຼະພີ່ນ້ອງເອີຍ. ມີແຕ່ວ່າພໍ້ກັນໃໝ່ຄລິບໜ້າ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕ່າຍເດີ. ອຳ ກົກອັນນີ້ເອົາໄປປະດັບນີ້ຄັກເລີຍ. ໂອ້ ອຳ ບໍ່ແມ່ນໝາກອັນນັ້ນເຫຼືອງໆຫັ້ນ ໝາກອີ່ຫຍັງ ສົ້ມສຽວຫະ ກູຢາກກິນ ສົມພໍວະ. ມາເອົາລົດເນາະ. ບາຍບາຍຈ້າ.